ບາດນີ້ຂ້າຈັກນ້ອມເກດເກົ້າ ຄະນິງເຫຼົ່າຄອງຄຸນກ່ອນແລ້ວ ຂໍໃຫ້ມາເຫຼື້ອມມຸງ ຈອມຫົວຜົມເກົ້າ ມານຳພ້ອມແປງທາງໃຫ້ເຫັນຫອມ ຢ່າໄດ້ມີຂາດຂ້ອງຄາຄ້າງ ລະຫວ່າງທາງແດ່ທ້ອນ. ຂໍໃຫ້ຮູ້ທີ່ທາງ ທາງແຫ່ງພຸດໂທສອນ ຂໍເກດໃດໂຍຍານ ໂລກລືໂຍຢ້ຽມ ມາທຽມໄວ້ມະໂນໄນເຫັນຮຸງ ຂໍໃຫ້ຝູງຂ້າແຈ້ງຮຽນຮູ້ງ່າຍດາຍແດ່ທ້ອນ. ເທື່ອນີ້ຂ້າຈັກແປປັນພື້ນ ບຸນແບບຄຳສອນກ່ອນແລ້ວ ຂໍໃຫ້ທວາຍເທວາ ເນບແນມນຳແຈ້ງ ເມດທີນ້ອມນຳກອນກ່ຽວກ່າວ ຊູຊ່ວຍຍູ້ນຳປ້ອງຢ່າທາງແທ້ເນີ. ເທື່ອນີ້ຈັກໄຂໄດ້ທຳມະເທສະນາສອນ ເພື່ອເຕືອນຍິງຊາຍເພື່ອນຝູງຖະແຫຼງຕື້ນ ຕາມປະເພນີພື້ນ ຕາມພຸດໂທຕັດສອງ ໃຫ້ໝູ່ພວກພີ່ນ້ອງທັງຄ້າຍໄດ້ອ່ານຟັງ. ພີ່ນ້ອງເອີຍ ບໍ່ແມ່ນຄິດອ້າວໂອ້ ອ້າງອວດວ່າໂຕດີ ບໍ່ແມ່ນວ່າຫວັງຄວາມຄຸຍອວດ ເຊີງຄວາມຮູ້ ຮຽມຫາກຫວັງດີດ້ວຍຕາມທຳທາງສື່ ຫວັງຢາກເຕືອນເພື່ອນບ້ານ ຖານເຊື້ອກິ່ງສະກຸນນັ້ນແລ້ວ. ພໍເອົາຄຸນພາຍໜ້າ ການຊິມາຍູ້ສົງ ຈຶ່ງໄດ້ຕົກແຕ່ງສ້າງ ວາງກະທູ້ໃສ່ທຳ ພີ່ນ້ອງເອີຍ. ອັນວ່າໃນທຳເຈົ້າອົງພຸດໂທຈອມປາດ ເຮົາບໍ່ສາມາດຮູ້ໂດຍພຽນສູ່ອັນໄດ້ແລ້ວ. ການທີ່ຄິດແຕ່ງຕັ້ງກໍຕາມແບບຮຽນມາ ຈະເປັນຕາມຄູສອນບ່ອນເຄີຍຮຽນຮູ້ ຈະໄປຕາມຄູເຄົ້າຄູເຮົາເຄີຍສອນສັ່ງ ເຜືອຍຜູ້ຟັງອ່ານແລ້ວ ເຊີນນ້ອມຮ່ຳຄະນິງເອົາຖອນ. ສະບາຍດີອ້າຍນ້ອງ ພ້ອມເຜົ່າວົງຕະກຸນ ກັບທັງເຫຼົ່າຄົນມີບຸນ ຜູ້ຟັງສິນຟັງທຳທັງຫຼາຍ. ມື້ນີ້ຜູ້ຂ້າ ຫຼວງຕາ ຍາຄູປ່າ ວັດໄຊຍະມັງຄະລາລາມ ບ້ານນານິນ ເຂບຖາ ມາເວົ້າຄຳກອນບູຮານຂອງລາວເຮົາ ເວົ້າມາກັບສຽງພິນ ເພື່ອໄດ້ຍິນເປັນສຽງທຳ. ວ່າຝາກພີ່ຝາກນ້ອງສູ່ຜູ້ສູ່ຄົນ ຍາມເຊົ້າຍາມແລງ ເປັນສຽງເອີ້ນສຽງບອກ ໂດຍສິນໂດຍທຳ ໃຫ້ພວກເຮົາທັງຫຼາຍໄດ້ມີຈິດຊົມຊື່ນຍິນດີໃນສິນໃນທຳ ໃນຄຳສັ່ງສອນຂອງອົງພະສຳມາສຳພຸດທະເຈົ້ານັ້ນແລ້ວ. ມື້ນີ້ຜູ້ຂ້າຈັກມາເວົ້າວ່າ ໃນຫຼັກພະທຳຄຳສອນຂອງພະພຸດທະສາສະໜາ ອັນເປັນພື້ນຖານເພື່ອເປັນເຄື່ອງເສີມເຕີມຕໍ່ບຸນຍະລາສີ ປຸນຍາບາລະມີ ເປັນການແບ່ງປັນຄວາມຮູ້ ຄວາມເຂົ້າໃຈໃນທຳເລັກໆນ້ອຍໆ ຮ່ວມກັນເນາະ. ບໍ່ແມ່ນຄິດອ້າວໂອ້ວ່າຊິອ້າງອວດວ່າໂຕດີ, ບໍ່ແມ່ນຫວັງຄວາມຄຸຍອວດເຊີງຄວາມຮູ້ ຮຽມຫາກຫວັງດີດ້ວຍຕາມທຳທາງຊື່ ຖືຫວັງຢາກເຕືອນເພື່ອນບ້ານ ຖານເຊື້ອກິ່ງສະກຸນນັ້ນແລ້ວ. ບາດນີ້ຜູງຂ້າຄິດໄຂໄດ້ທຳມະເທສັ່ງສອນ ໄວ້ເພື່ອເຕືອນຍິງຊາຍໜຸ່ມຂະໂຍມນາມເຈົ້າ ຕາມປະເພນີເດີມເຄົ້າ ອົງພຸດໂທຕັດບອກ ຂໍໃຫ້ຊາວພີ່ນ້ອງທັງຄ້າຍໃຫ້ຄ່ອຍຟັງເອົາເນີ. ບ່ອນໃດຜິດພາດພັ້ງ ຍັງບໍ່ແມ່ນຂອງທຳ ໃຫ້ພ້າວໄລ່ລາເສຍ ຢ່າໄດ້ຈຳເອົາໄວ້. ບ່ອນໃດເປັນທຳແທ້ຂອງຈິງໃຫ້ຈຳຈື່ ຄືດັ່ງກິນໝາກໄມ້ ຂະໜູນໝີ່ມ່ວງມັນ ເຮົາຫາກກິນແຕ່ເນື້ອ ເລືອກແຕ່ຕອນທາງໃນ ບໍ່ຮ່ອນກິນທັງໝົດ ເປືອກໄລ່ລາເວັ້ນ. ອັນນີ້ສັນໃດແທ້ ທຳນຽມປຸນປຽບຫັ້ນແລ້ວ. ເຮົາກໍເລືອກເອົາປ້ອງພະທຳເຈົ້າບ່ອນໝາຍ ອັນວ່າພະທຳເຈົ້າອົງເອກສັບປັນຍູ ບໍ່ຮ່ອນມີຄວາມຜິດ ທ່ຽງຄຸນຄົງຄ້ຳ ໃຜຜູ້ທຳເອົາໄວ້ ກະທຳໄປບໍ່ປະໝາດ ຖືພະທຳທ່ຽງໝັ້ນ ຄົນນັ້ນຖືກກະເສີມ ພີ່ນ້ອງເອີຍ. ຄົນຜູ້ຖືທຳນັ້ນ ລາສີກໍໃສສ່ອງ ແມ່ນວ່າເທບພະທອນໄທ ເມືອງຟ້າກໍຊື່ນຊົມນັ້ນແລ້ວ. ພະທຳຄຳສັ່ງສອນຂອງພະພຸດທະເຈົ້ານັ້ນມີຫຼາຍຂັ້ນ ທັງຂັ້ນພື້ນຖານ, ຂັ້ນກາງ ແລະກະຂັ້ນສູງ ຫຼືເພິ່ນເອີ້ນເປັນຫຼັກວິຊາການວ່າ ຫຼັກຈະລິຍະທຳ, ຫຼັກພຸດທະທຳ, ຫຼັກສິນທຳ ແລະກະຫຼັກປະລະມັດຖະທຳ. ອັນນີ້ກະໃຫ້ພວກເຮົາສຶກສາຮ່ຳຮຽນ ສະດັບຮັບຟັງ ແຕ່ຂັ້ນພື້ນຖານຂຶ້ນໄປຈົນເຖິງຂັ້ນປະລະມັດຖະທຳ ໃຫ້ຮູ້ໃຫ້ເຂົ້າໃຈແລ້ວນຳເອົາໄປປະພຶດປະຕິບັດ ຈຶ່ງຈະເກີດເປັນໝາກເປັນຜົນໄດ້. ຖ້າພວກເຮົາບໍ່ເອົາໃຈໃສ່ທີ່ຈະສຶກສາຮ່ຳຮຽນລະດັບຮັບຟັງທຳແລ້ວ, ເຮົາກໍຈະຍາກທີ່ຈະເຂົ້າໃຈໃນສິນໃນທຳ ໃນຫຼັກທຳຄຳສອນຂອງອົງພະສຳມາສຳພຸດທະເຈົ້າ. ໂດຍບໍ່ຕ້ອງກ່າວເຖິງເລີຍວ່າຈະນຳເອົາໄປປະພຶດປະຕິບັດໃຫ້ຖືກຕ້ອງ, ໂດຍສະເພາະໃນສະໄໝຍຸກປັດຈຸບັນ ທີ່ໂລກມີຄວາມຈະເລີນທາງດ້ານເຕັກໂນໂລຊີ ການສື່ສານຕ່າງໆ ມີຄວາມສະດວກສະບາຍຫຼາຍ. ໃນອິນເຕີເນັດສື່ສານອອນລາຍທັງຫຼາຍມີຂໍ້ມູນຫຼວງຫຼາຍເຕັມຢູ່ໃນນັ້ນ, ມີທັງແນວດີແນວບໍ່ດີທັງນັ້ນ, ເໝືອນດັ່ງງ່າວສອງຄົມ. ຄົນຜູ້ມີປັນຍາເປັນປາດເມທີຊົນ, ຜູ້ຫາສະມາຄົມກັບສັດຕະບຸລຸດ ຍ່ອມໄດ້ປະໂຫຍດມະຫາສານຈາກເຄື່ອງສື່ສານອອນລາຍໃນສະໄໝປັດຈຸບັນ. ສ່ວນຜູ້ໃດຫາກບໍ່ຄົບຄ້າສະມາຄົມກັບສັດຕະບຸລຸດ ຄົນດີທັງຫຼາຍ ໃຝ່ຫາແຕ່ແນວເສື່ອມຊາມ, ເສບສື່ສານອອນລາຍແຕ່ແນວທາງທີ່ເກີດໂທດ, ກໍຈະໄດ້ແຕ່ແນວສົກກະປົກ ເສົ້າໝອງ ແລະ ເສື່ອມເສຍທັງແນວຄວາມຄິດ, ສະຕິກຳ ແລະ ສະຕິປັນຍາ ພີ່ນ້ອງເອີຍ. ເພາະສະນັ້ນຢ່າໄດ້ປະໝາດ, ຄອຍແຕ່ອ້າງອັນນັ້ນ ອ້າງອັນນີ້ ແລ້ວບໍ່ຢາກຟັງທຳ, ບໍ່ຢາກສຶກສາທຳ, ບໍ່ຢາກຮຽນທຳ, ຫຼືບາງຄົນຟັງທຳສຶກສາທຳກໍເຮັດໄປພໍແຕ່ເປັນຮີດເປັນຄອງ ເປັນປະເພນີ ບໍ່ຄ່ອຍໄດ້ເນື້ອຫາສາລະຈາກທຳຫຼາຍເທົ່າທີ່ຄວນ ພີ່ນ້ອງເອີຍ. ເພິ່ນຈຶ່ງເວົ້າໄວ້ວ່າ ສ່ວນຫຼາຍນັ້ນຄົນບໍ່ຄ່ອຍຟັງທຳ ຈຶ່ງບໍ່ຄ່ອຍຄູນເຫັນເຫດຄວນປະໂຫຍດແຈ້ງ. ບາງຄົນນັ້ນຟັງທຳໄປຊື່ໆ ແມ່ນວ່າໄປຟັງທຳຊຸມື້ ຄວາມຮູ້ບໍ່ຮ່ອນເຫັນແທ້ແລ້ວ. ບາງຄົນປັນຍາໜ້ອຍ ເຫຼືອແຕ່ຟັງບໍ່ຮູ້ເລື່ອງ, ທຳບໍ່ສົງຢູ່ເນື້ອ, ຟັງແລ້ວຕັ້ງແຕ່ລືມ. ບາງຄົນວັດບໍ່ຮ່ອນເຂົ້າ, ເມົາແຕ່ນຳຄວາມກິນ, ສິນບໍ່ມີພໍໂຕ, ໂລບໂລພາລົ້ນ. ບາງຄົນເມົາແຕ່ນຳການສ້າງນາສວນຮົ້ວໄຮ່, ມີແຕ່ຄວາມຢາກໄດ້ ທະຍານໃຕ້ແລ່ນເໜືອ ພີ່ນ້ອງເອີຍ. ລາງຄົນມົວແຕ່ເວົ້າ, ເມົາແຕ່ເວົ້າ, ອ້າງແຕ່ວ່າທຳບຸນ, ແຕ່ບໍ່ລົງມືທຳ, ກ່າວສະຫາວຕັ້ງແຕ່ເວົ້າ. ອັນວ່າຫົນທາງເຂົ້າສິນທານບໍ່ຮູ້ຖີ, ຄວາມຕະໜີ່ໂລບລົ້ນ, ຫາໄດ້ອີ່ມບໍ່ເປັນນັ້ນແລ້ວ. ລາງຄົນວຽກບໍ່ເວັ້ນ ເຮັດແຕ່ການງານ ບໍ່ໄດ້ຟັງຄຳສອນເທດທຳທາງຮູ້ ມີແຕ່ບຸໄປໜ້າ ສິນທຳບໍ່ເອື້ອອາວ ມີແຕ່ແນວຢາກໄດ້ ຂົນໄວ້ຈົນອັ່ງເຮືອນ. ສ່ວນວ່າບຸນບໍ່ເຕື້ອງ ລາຈາກກະທຳທານ ສິນທຳໝົດ ຫຼີກໄລລາເວັ້ນ ຢ້ານແຕ່ເປັນເວນຂ້ອງ ເຄື່ອງຂອງນຳຜູກ ເປັນເພດເພົ້າ ສົມບັດເຈົ້າບໍ່ໄປໃສໄດ້ແລ້ວ. ອັນນີ້ບາດຄູ່ບາງຄົນ ອັນນີ້ບາງຄູ່ບາງຄົນ ເພິ່ນບໍ່ຄ່ອຍຢາກຟັງເທດຟັງທຳ ບໍ່ຄ່ອຍສຶກສາ ທຳ ບໍ່ຢາກປະພຶດປະຕິບັດທຳ ມີແຕ່ເຮັດແຕ່ວຽກແຕ່ງານ ຫາແຕ່ເງິນແຕ່ຄຳໄວ້ ວັດຖຸຊັບສົມບັດພາຍນອກ ຈົນບໍ່ໄດ້ຢູ່ບໍ່ໄດ້ເຊົາ ປານວ່າກິນເຂົ້າມື້ລະໂຕນ ຂົນເອົາວ່າຊັ້ນ. ຢາກໄດ້ຢາກມີເກີນໄປ ຈົນບໍ່ມີເວລາຊິຫາໂອກາດໄປປະພຶດສິນ ປະພຶດທຳ ຮ່ວມຟັງເທດສະໜານຳເພິ່ນ ເພາະເມົາແຕ່ຫຍຸ້ງ ເມົາແຕ່ຄາ. ຄົນບູຮານເພິ່ນວ່າ ຄວາຍຫຼາຍໂຕມັນຫຍຸ້ງມັນຍາກ ມັນຂັດມັນຂ້ອງ, ໂຕໜຶ່ງຂ້ອງງາຄອມ, ໂຕສອງຂ້ອງງາຂາມ, ໂຕສາມຂ້ອງງາມີ້, ໂຕສີ່ຂ້ອງງາຫວ້າ, ໂຕຫ້າຂ້ອງງາແຕ້, ໃຜຊິມາຊ່ອຍແກ້ ຄວາຍຂ້ອຍຈັ່ງຊິໄປ ວ່າຊັ້ນເດ. ໃຜຊິມາຊ່ອຍແກ້ ຄວາຍຂ້ອຍຈັ່ງຊິໄປ, ຈະໃຫ້ຜູ້ໃດມາຊ່ອຍແກ້ ກໍເຮົານີ້ລະເປັນຄົນແກ້ໄປເອງ. ຖ້າບໍ່ວາງລົງມັນກະບໍ່ວ່າງ, ຖ້າຢາກໃຫ້ໂຕເອງວ່າງ ກໍຕ້ອງຮູ້ຈັກວາງ ມັນກໍຈະໄດ້ແລ້ວ ພີ່ນ້ອງເອີຍ. ແລ້ວບາງຄົນໄປວັດໄປວາ ໄປເຮັດບຸນເຮັດທານໄປເກືອບທຸກມື້ ແຕ່ບໍ່ຮູ້ເລື່ອງຫຍັງ, ໄປຟັງທຳກະໄປຫຼາຍບ່ອນຫຼາຍທີ່ ແຕ່ບໍ່ໄດ້ທຳກະມີ. ວ່າໄປເຮັດບຸນແຕ່ບໍ່ໄປຮອດບຸນ, ໄປໄດ້ແຕ່ມ່ວນກັບເມົາ, ອັນນີ້ກະແຕ່ຍ້ອນເຮົາບໍ່ຮູ້ຈັກວ່າບຸນຄືຫຍັງ, ທຳຄືຫຍັງ ພີ່ນ້ອງເອີຍ. ເພິ່ນວ່າບາງຄົນນັ້ນຟັງທຳໄປຊື່ໆ, ແມ່ນວ່າໄປຟັງທຳສູ່ມື້ ຄວາມຮູ້ບໍ່ຮອດເຫັນ. ບາງຄົນປັນຍາໜ້ອຍ ເຫຼືອແຕ່ຟັງບໍ່ຮູ້ເລື່ອງ, ຄຸນທຳບໍ່ສົມຢູ່ເນື້ອ, ຟັງແລ້ວໄດ້ແຕ່ລືມນັ້ນແລ້ວ. ລາງຄົນເມົາແຕ່ເວົ້າອ້າງ ແຕ່ວ່າທຳບຸນ, ແຕ່ບໍ່ລົງມືທຳ, ກ່າວສະຫາວແຕ່ເວົ້າ, ອັນວ່າຫົນທາງເຂົ້າສິນທານບໍ່ຮູ້ຖີ່, ຄວາມຕະໜີ່ໂລບລົ້ນຫາໄດ້ອີ່ມບໍ່ເປັນ ພີ່ນ້ອງເອີຍ. ຖ້າພວກເຮົາມີຄວາມເຂົ້າໃຈສິນທຳ ເຂົ້າໃຈບຸນຍະແທ້ຈິງ ຕາມຫຼັກທຳຄຳສອນຂອງອົງພະສຳມາສຳພຸດທະເຈົ້າ, ບຸນຄືຄວາມສຸກອັນເກີດຈາກ ແຫ່ງເກີດຄວາມດີ. ເມື່ອໃດໄດ້ເຮັດຄວາມດີ ປະພຶດດີດ້ວຍກາຍ ດ້ວຍວາຈາ ດ້ວຍໃຈແລ້ວ ກໍມີຄວາມສຸກໃຈ ຊື່ນໃຈ ເຢັນໃຈ. ນັ້ນຄືບຸນອັນນີ້ແລ້ວ. ບຸນຄືການຊຳລະສະລ້າງ, ອັນນີ້ກໍໝາຍເຖິງການເຮັດຄວາມດີ ເພື່ອຊຳລະລ້າງສິ່ງທີ່ເສົ້າໝອງຂອງຈິດຂອງໃຈ ເປັນຕົ້ນວ່າ ໃຫ້ທານກະເພື່ອຊຳລະຄວາມໂລບມາກໂລພາ, ຄວາມຕະໜີ່ໜຽວແໜ້ນ ໃຫ້ອອກຈາກຈິດໃຈ. ຮັກສາສິນກໍເພື່ອລົດລະຄວາມໂກດ ຄວາມໂມໂຫໂທໂສ ໃຫ້ມີຄວາມເມດຕາປານີ, ເພາະສິນນັ້ນຈະເປັນອະໄພຍະທານ, ເປັນທຳອັນດີອັນງາມຂອງຊີວິດມະນຸດທົ່ວໄປ ພີ່ນ້ອງເອີຍ. ໄປຟັງທຳກະຄືກັນ ໄປຟັງເພື່ອຊຳລະສະສາງຄວາມຫຼົງໄຫຼງົມງາຍ, ເພື່ອລະງັບໂມຫະ, ເພື່ອໃຫ້ຮູ້ແຈ້ງເຂົ້າໃຈຕາມຫຼັກແຫ່ງຄວາມເປັນຈິງ, ຫຼັກແຫ່ງຄວາມເປັນເຫດເປັນຜົນ, ຫຼັກແຫ່ງຄວາມຖືກຕ້ອງດີງາມ. ອັນນີ້ຄືບຸນ ທີ່ໝາຍເຖິງການຊຳລະສະລ້າງໃຫ້ເກີດຄວາມສະອາດນັ້ນແລ້ວ. ແລ້ວບຸນນັ້ນກະໝາຍເຖິງຄວາມງາມ, ຄວາມເປັນລະບຽບຮຽບຮ້ອຍ. ເມື່ອເຮັດບຸນຕ້ອງເຮັດໃຫ້ງາມ, ເຮັດເປັນລະບຽບຮຽບຮ້ອຍ, ເປັນຕົ້ນວ່າການນຸ່ງການຖື, ການແຕ່ງເພດຊົງເຄື່ອງທັງຫຼາຍກໍໃຫ້ງົດໃຫ້ງາມ, ໃຫ້ເປັນລະບຽບຮຽບຮ້ອຍ ຕະຫຼອດເຖິງສະຖານທີ່, ສະພາບແວດລ້ອມບ່ອນເຮັດບຸນກໍໃຫ້ມີຄວາມງາມເປັນລະບຽບຮຽບຮ້ອຍ. ທັງກ່ອນງານບຸນ ແລະກະຫຼັງງານບຸນ ພີ່ນ້ອງເອີຍ. ບໍ່ແມ່ນກ່ອນງານບຸນເພິ່ນຈັດບ່ອນຈັດສະຖານທີ່ໃຫ້ງົດໃຫ້ງາມເປັນລະບຽບຮຽບຮ້ອຍແລ້ວ, ເຮົາໄປໄດ້ໃຊ້ໄດ້ຢູ່ ສ້າງນ້ຳທຳບຸນສະດວກສະບາຍ, ແຕ່ວ່າຕອນກັບພັດໄປຖິ້ມແຕ່ຂີ້ເຫຍື້ອ, ຖິ້ມແຕ່ສິ່ງຂອງສົກກະປົກ, ພົກຂີ້ເຫຍື້ອໃສ່ສະຖານທີ່ຂອງເພິ່ນ, ເຮັດໃຫ້ຮົກໃຫ້ເຮື້ອ, ບໍ່ຈັກຖົງຢາງ, ບໍ່ຈັກຖົງເຂົ້າໜົມ, ບໍ່ຈັກສາລະພັດຂີ້ເຫຍື້ອ. ອັນນີ້ໄປເຮັດບຸນໄດ້ບຸນໜ້ອຍ, ແຕ່ໄດ້ບາບຫຼາຍນັ້ນແລ້ວ. ເພາະສະນັ້ນບຸນຕ້ອງໃຫ້ງົດໃຫ້ງາມ, ໃຫ້ເປັນລະບຽບຮຽບຮ້ອຍດີງາມ, ງາມຫູງາມຕາ, ງາມຈິດງາມໃຈ, ຕັ້ງແຕ່ໃນເບື້ອງຕົ້ນຕອນໄປ, ໃນທ່າມກາງ, ໃນຂະນະທຳບຸນ ແລະ ກະງົດງາມເປັນລະບຽບຮຽບຮ້ອຍໃນທີ່ສຸດ. ພີ່ນ້ອງເອີຍ, ເມື່ອເຮົາເຂົ້າໃຈການທຳບຸນສິນກິນທານແບບນີ້ແລ້ວ, ກໍຈະປະພຶດສິນທຳ, ໄປເຮັດບຸນຢ່າງຖືກຕ້ອງ ແລະ ກະໄດ້ບຸນຢ່າງແທ້ຈິງນັ້ນແລ້ວ. ແລ້ວບັດນີ້ທຳກະຄືກັນ, ທຳໝາຍເຖິງຄວາມຈິງ, ຄວາມຖືກຕ້ອງດີງາມ. ພະພຸດທະເຈົ້າຂອງເຮົາເພິ່ນວ່າ ມະນຸດສະພາໂວ ຈະ ທຸລະໂວ ໂລກັດສະມິງ ແປວ່າການໄດ້ສະພາວະເກີດເປັນມະນຸດໃນໂລກນີ້ເປັນຂອງຫາໄດ້ຍາກ. ແລ້ວສັດທາທຳມະນັນຈະ ທຸລະພັງ ການໄດ້ຟັງພະສັດທຳຂອງພະສຳມາສຳພຸດທະເຈົ້າ ທີ່ຜູ້ອື່ນສະແດງໄວ້ກໍເປັນຂອງຫາໄດ້ຍາກ. ສັດທາສຳປັນໂນ ຈະ ທຸລະໂພ ການໄດ້ເຖິງພ້ອມເຊິ່ງສັດທາ ຈິດອັນປະກອບດ້ວຍປັນຍາ ເປັນຂອງຫາໄດ້ຍາກ ຫຼື ໄດ້ມາໂດຍຍາກ ພີ່ນ້ອງເອີຍ. ອັນວ່າເກີດເປັນມະນຸດນີ້ຍາກຍິ່ງແສນຖະໜັດ ລອນທໍ່ວົນວຽນວັດ ເກີດເປັນຄົນຫຼາຍຊັ້ນ ລາງເທື່ອນັ້ນເກີດເປັນສັດຊາດຕ່ຳ ລາງຊາດໃຫ້ເກີດເປັນຊ້າງໝູເສືອ ລາງຊາດໄດ້ເກີດເປັນໄກ່ເປັນກາ ເກີດເປັນໝູເປັນໝາເຫົ່າຫອນກາງບ້ານ ໄປອາໄສເຮືອນຊົນ ນຳຄົນໝົນຢູ່ ຫຼັງໂຕລັກລີ້ຊົນດົງກວ້າງກາງໄພ ລາງຊາດໄດ້ເກີດເປັນນົກເປັນໜູ ເກີດເປັນປູປາລອຍຢູ່ເນົາໃນນ້ຳ ເກີດເປັນຫອຍໄຕ່ດັ້ນໃນຄັນນາ ເກີດເປັນຫອຍໄຕ່ດັ້ນໃນຄັນນາເຂົາຢູ່ ເກີດເປັນນົກເປັນໜູ ເກີດເປັນງູງອດງ່ຽວວຽນເລື່ອຍເລົ່າເລີງ ພີ່ນ້ອງເອີຍ. ລາງຊາດນັ້ນເກີດເປັນຍັກເປັນຜີ ເກີດໃນພົບພູມສູງບ່ອນຕ່ຳພາຍໃຕ້ ເກີດເປັນຫຼາຍແນວເຊື້ອ ເລືອນຳວັດຕະຊາດ ສົງສານຊັ້ນສົ່ງໃຫ້ວຽນເລື່ອຍຢູ່ບໍ່ເຊົາ. ອັນນີ້ຄືວັດຕະສົງສານ ຫຼືການວຽນຕາຍວຽນເກີດຂອງສັດທັງຫຼາຍ ອາໄສກຳ ທັງກຳດີກຳຊົ່ວ ສັດໃຫ້ເກີດໃນພົບພູມທັງຫຼາຍ ທັງພູມສູງພູມຕ່ຳ ຕາມກຳທີ່ຕົນເອງໄດ້ກະທຳໄວ້. ສັດເຫຼົ່າໃດກະທຳກຳອັນດີອັນງາມ ມີບຸນກຳເປັນຕົ້ນ ກໍເຮັດໃຫ້ເກີດໃນພົບພູມສູງ ສະເຫວີຍວິບາກອັນເປັນສຸກ. ສັດເຫຼົ່າໃດກະທຳກຳອັນຊົ່ວຊາມ ມີປາປະກຳເປັນຕົ້ນ ກໍເຮັດໃຫ້ເກີດໃນພົບພູມຕ່ຳ ສະເຫວີຍວິບາກ ຜົນອັນເປັນທຸກ ເດືອດຮ້ອນວົນວຽນໄປມາຢູ່ບໍ່ເຊົາ. ແລ້ວກະນອກຈາກສັດເຫຼົ່າໃດທີ່ມີໂອກາດໄດ້ບຳເພັນບຸນກຳ ບຳເພັນກຸສົນ ມີໂອກາດປະພຶດປະຕິບັດທຳ ຈົນເຖິງຄວາມບໍລິສຸດຜຸດຜ່ອງແຫ່ງຊີວິດຈິດໃຈ, ຄາຍຄວາມໂລບ ຄວາມໂກດ ຄວາມຫຼົງ, ລະກິເລດ 1,500 ຕັນຫາ 108 ອອກໝົດໄປແລ້ວ ກໍຈະເກີດເຖິງເຊິ່ງພະນິບພານ ບໍ່ຕ້ອງມາວຽນຕາຍວຽນເກີດ ວຽນເກີດວຽນຕາຍໃນວັດຕະສົງສານ ພີ່ນ້ອງເອີຍ. ເພາະສະນັ້ນ ການເກີດມາເປັນມະນຸດນີ້ຈຶ່ງເປັນໂອກາດຫາໄດ້ຍາກ ຫຼືໄດ້ມາໂດຍຍາກ. ມະນຸດເຮົາຈັດເປັນສຸຄະຕິພູມ ຄືພົບພູມທີ່ເປັນສຸກ, ມີໂອກາດໄດ້ເຮັດບຸນສິນກິນທານ, ມີໂອກາດໄດ້ປະຕິບັດສິນ ປະຕິບັດທຳ, ມີໂອກາດໄດ້ພົບພໍ້ພະພຸດທະສາສະໜາ, ຮູ້ຈັກບາບບຸນ, ຮູ້ຈັກຄຸນ, ຮູ້ຈັກໂທດ, ຮູ້ຈັກຄວາມດີຄວາມຊົ່ວນັ້ນແລ້ວ. ເພາະມະນຸດຈັດເປັນສຸຄະຕິພູມ, ການເກີດໃນມະນຸດສະໂລກຍິ່ງເປັນໂອກາດທີ່ໄດ້ມາໂດຍຍາກ, ຍາກເພາະຕ້ອງໄດ້ອາໄສຄວາມພຽນໃນບຸນກຸສົນ, ພຽນໃນສິ່ງທີ່ດີທີ່ງາມ, ພາກພຽນໃນການປະພຶດປະຕິບັດທຳ ຄື ຄືສັດຜູ້ທີ່ເກີດໄດ້ມາເກີດໃນມະນຸດສະໂລກ ຕ້ອງປະກອບດ້ວຍທຳຫ້າປະການ ເອີ້ນວ່າມີມະນຸດສະທຳ ອັນໄດ້ແກ່ສິນຫ້າປະການນັ້ນເອງ. ແລ້ວກໍເປັນຜູ້ທີ່ເຄີຍໄດ້ເຮັດບຸນ ໄດ້ເຮັດທານໄວ້ແດ່ແລ້ວ ຈຶ່ງມີໂອກາດໄດ້ເກີດມາເປັນມະນຸດ. ເພາະສະນັ້ນ ການໄດ້ອັດຕະພາບຄວາມເປັນມະນຸດນັ້ນ ເປັນເພາະມີບຸນໃຫ້ຜົນໄດ້ເກີດມາເປັນຄົນ ເພາະບຸນເກົ່າໃຫ້ຜົນໄວ້. ເມື່ອເກີດເປັນມະນຸດແລ້ວ ຈຶ່ງເອົາບຸນເກົ່າມາຕໍ່ເອົາບຸນໃໝ່, ບໍ່ປະໝາດມົວເມົານຳບຸນເກົ່າທີ່ເຮົາມີແລ້ວ. ບໍ່ເຮັດບຸນ ບໍ່ເຮັດຄຸນງາມຄວາມດີ ເຮົາກໍຈະໝົດບຸນ ແລ້ວກະຈະວົນວຽນໄປສູ່ທີ່ຕ່ຳ ພີ່ນ້ອງເອີຍ. ແລ້ວບັດນີ້ຄັນວ່າເປັນຄົນແລ້ວ ພັດມີດີມີຊົ່ວ, ລາງພວກນັ້ນພັດໃຈກ້າໂກດເຂັ້ມ, ລາງພວກນັ້ນລັກໂລບລ້ຽວຊິງຍາດເອົາຂອງອະທິນາທານ, ໂລບຊິງເມືອງບ້ານ, ມິດສາຈານແນວຮ້າຍ, ລົມເມຍຍາດຜົວເພິ່ນ, ມຸສາວາດກ່າວຖ້ອຍ, ຕົວະຕົ້ມຫຼາຍພາງ ພີ່ນ້ອງເອີຍ. ບາງພວກນັ້ນພາກັນປະໝາດມົວເມົາ ເຫຼົ້າຢາພິດເສບເມົາມຶນຮ້າຍ, ລາງຄົນປັນຍາໜ້ອຍ ບໍ່ຄອຍຫວນເຫັນຮຸ່ງ ຄອງອຸ່ນບ້ານ ບໍ່ຮູ້ຢູ່ໄດ້ແຕ່ໂຕນັ້ນແລ້ວ. ລາງຄົນນັ້ນຫາກສະຫຼາດລື່ນຄົນ, ຄວາມທຸກຈົນບໍ່ຮ່ອນມີມາໄດ້, ໃສສ່ອງແຈ້ງຄອງຄະດີການໂລກ, ຮູ້ເຫດຜ່ຽນຄຳພະເຈົ້າສັ່ງສອນ. ລາງຄົນນັ້ນສຸກຮັ່ງມັ່ງມີ ສົມບັດມູນມາກມາຍຄູນລົ້ນ ເພື່ອປະກອບສົນສ້າງ ຜົນທານຜາຍໂຜດ ຍູ້ສົ່ງໃຫ້ຕົນເຈົ້າມັ່ງມີ ພີ່ນ້ອງເອີຍ. ລາງຄົນພັດທຸກຍາກຮ້າຍ ຕ້ອຍຕ່ຳອະນາຖາ ຫາຢູ່ໝົດຄືນວັນກະບໍ່ພໍອີ່ມທ້ອງ ເປັນເພາະກຳເວນຂອງ ປາງຫຼັງມົວປະໝາດ ບໍ່ເຄີຍສ້າງບຸນໄວ້ ຈຶ່ງທຸກໄຮ້ບາດເມື່ອລຸນນັ້ນແລ້ວ. ບາງຄົນຮູບຮ່າງຮ້າຍ ແປກປະຫຼາດຕະໂນມເສຍ ຮ່າງຄີງເສຍບໍ່ເຄິ່ງກັນໂດຍດ້າມ ຫາບ່ອນງາມບໍ່ມີໄດ້ ໃຜເຫັນບໍ່ຊົມຊື່ນ ວືດວືດໜ້າພາງຮ້າຍເຫດໂພງ. ລາງຄົນຜິວຮູບເນື້ອງາມຄ່ອງສະເໝີສົມ ກິ່ນຜິວຫອມຮ່າງຄີງໃສກ້ຽງ ສົມເພດຜ່ຽນງາມດີສຸດຂະໜາດ ເປັນດັ່ງທວາຍເທບທ້າວເມືອງຟ້າປ່ອນລົງນັ້ນແລ້ວ. ຍາມເມື່ອປາກກ່າວຕ້ານຈາມ່ວນລະອວນຫູ ສຽງອ່ອນນວນກ່າວຈາຄີຄ້ອຍ ຈິດໃຈນ້ອມກຸສົນທານພຽນຜຳ ເມດຕາສ້າງຄຸນໄວ້ທີ່ສູງ ພີ່ນ້ອງເອີຍ. ອັນນີ້ທຸກຢ່າງຮ້ອນ ເກີດຈາກເຫດກຸສົນ ວິບາກພູມກຳມີສ້າງສົມໄວ້ ຄັນໃຜທຳການສ້າງ ມີອະບາຍເປັນທີ່ເພິ່ງ. ຄັນໃຜທຳການຮ້າຍ ມີອະບາຍເປັນທີ່ເພິ່ງ ທາງທີ່ໄປສູ່ຫ້ອງສະຫວັນນັ້ນຢ່າຫວັງແທ້ແລ້ວ ມີແຕ່ທາງໝົກໄໝ້ ໄຟເຜົາເປັນຝຸ່ນ ບຸນບໍ່ສ້າງ ຈົມພື້ນຢູ່ເລິງ. ຄັນໃຜທຳບຸນສ້າງ ສິນທານຕັກບາດ ບໍ່ຂາດເວັ້ນ ກຸສົນສ້າງສູ່ວັນ ບໍ່ໄດ້ພົວພັນກ່ຽວ ທ່ຽວໄປທາງຊົ່ວ ສັດທາໃສແກ່ກ້າ ປັນຍານ້ອຍສູ່ທຳ ພີ່ນ້ອງເອີຍ. ອັນວ່າຄົນໝູ່ນີ້ ຜູ້ປະເສີດໂດຍໝາຍ ຍາມເມື່ອທຳກາລະລົງ ໄປສູ່ເມືອງສະຫວັນພ້າ ບາລະມີນ້ອຍ ມູນຫຼາຍເຫຼືອມາກ ບໍລິບູນໃຫ້ນຳເຈົ້າສູ່ນິບພານ ທ່ານເອີຍ.